ເອົາ ພີ່ນ້ອງເອີຍ ເປີດພາບມາບັດນີ້ກະມາກັບອ້າຍເບົາຫຼໍ່ ພີ່ນ້ອງເອີຍເນາະ ເບົາມິກ ຫຼືວ່າເບົາຫຼ້າ ເບົາມິກ Channel ຊິຕັ້ງຊ່ອງໃຫ້ເພິ່ນ ພີ່ນ້ອງເອີຍເນາະ ບ່າວນົງກໍໄດ້ ຝາກໄປຕິດຕາມແດ່ເດີ ນີ້ແຫຼະ ຊິລົງຊ່ອງເພິ່ນເລີຍ ພີ່ນ້ອງເອີຍເນາະ. ກໍເລີຍຊິມາທັກມາຖາມ ຄືວ່າປະຫວັດຂອງເພິ່ນເນາະ ເພິ່ນມາຢູ່ນຳບ່າວນົງ ພີ່ນ້ອງເອີຍ ເພິ່ນກະ ບ່າວນົງຊິຖອກຖາມເພິ່ນລະອຽດ ພີ່ນ້ອງເອີຍເນາະ ປະຫວັດເພິ່ນກໍເປັນນ້ອງຂອງບ່າວນົງນີ້ແຫຼະ ພີ່ນ້ອງເອີຍເນາະ ນ້ອງຄິງໆ. ເອົາ ກ່ອນໝົດກະກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງ ຝັ່ງລາວຝັ່ງໄທ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເພິ່ນ ພີ່ນ້ອງເອີຍເນາະ ຕັ້ງຊ່ອງໃໝ່ ຝາກໄປຕິດຕາມແດ່ເດີ ພີ່ນ້ອງເດີເນາະ ບ່າວນົງຊິແຊໃຫ້ດອກ ເພິ່ນກໍຊິໄປຖ່າຍນີ້ແຫຼະ ເພິ່ນໄປຊ່ອຍໂບກມື້ນັ້ນ ພີ່ນ້ອງເນາະ ໂບກຫ້ອງນ້ຳນ້ອງກະເດີຍ ມື້ນັ້ນກະເພິ່ນກະມັກແບບການຖ່າຍຄລິບ ເພິ່ນວ່າ ແຕ່ເພິ່ນເວົ້າບໍ່ເກັ່ງ ເພິ່ນ ແຕ່ໃຈຢາກຖ່າຍຄລິບ ຢາກເປັນຄືບ່າວອານົງ ເພິ່ນວ່າ ຢາກໄປຖ່າຍ ຢາກໄປນຳຫັ້ນນະ ພີ່ນ້ອງເອີຍເນາະ ເພິ່ນກະ ແຕ່ວ່າກ່ອນຊິໄປຖ່າຍໄປຫຍັງ ພີ່ນ້ອງເນາະ ກໍຢາກຮູ້ປະຫວັດ ເພິ່ນວ່າ ຂອງບ່າວມິກ ຫຼືບ່າວຫຼ້າ ເອົາ ໄມ້ຕິດເພິ່ນ ພີ່ນ້ອງເອີຍເນາະ ປະຫວັດເພິ່ນກະ ແລກໆກໍຢູ່ນຳກັນ ພີ່ນ້ອງ ກັບບ່າວນົງນີ້ແຫຼະ ຢູ່ເຮືອນຢູ່ຊານນີ້ ຕອນນັ້ນຍັງໂສດກັນນະ ກໍຢູ່ຍັງນ້ອຍຍັງແຫຼະ ແຕ່ວ່າບ່າວນົງສ້າງຄອບຄົວມາຢູ່ບ້ານເມຍ ພີ່ນ້ອງເນາະ ແຕ່ວ່າເພິ່ນກະສ້າງຄອບຄົວໄປຢູ່ບ້ານເມຍເພິ່ນ ພີ່ນ້ອງເນາະ ບ້ານເມຍກໍຄືບ້ານເກາະແມ່ນບໍ່? ແມ່ນ. ບ້ານເກາະ ພີ່ນ້ອງເອີຍເນາະ ກໍເລີຍວ່າເປັນຈັ່ງໃດຈຶ່ງໄດ້ມາຢູ່ ມາຫາອ້າຍ? ກະມັນວຸ່ນວາຍແດ່ແຫຼະ ຢູ່ເຮືອນຢູ່ຊານ. ແນວໃດວຸ່ນວາຍ? ເວົ້າວຸ່ນວາຍ ຄືເມຍ ບໍ່ເຂົ້າໃຈກັນຫັ້ນນະ ກັບລູກກັບເມຍເຮົາກະ ກໍເລີຍໄດ້ແຍກທາງກັນກ່ອນ. ແຍກທາງບໍ່? ໂດຍ. ຢ່າຮ້າງ ຍັງບໍ່ທັນຢ່າຮ້າງ. ຍັງ ຍັງ. ມີແຕ່ວ່າແຍກທາງກັນ ຢູ່ໃຜຢູ່ມັນ. ໂດຍ. ຈັກເດືອນແລ້ວ? ກະສ່ຳເດືອນໜຶ່ງ ເດືອນໜຶ່ງນີ້ແຫຼະ. ຈັກເດືອນແລ້ວໄດ້ມາຢູ່? ເດືອນ ໄດ້ແລ້ວບໍ່ເດືອນ? ເດືອນ ໄດ້ເດືອນ. ໄດ້ແລ້ວບໍ່? ເດືອນໜຶ່ງແລ້ວ ພີ່ນ້ອງເນາະ ແຕ່ວ່າຊິຄົບຊິຫາ ຊິສານຕໍ່ຍັງບໍ່ຮູ້ເລີຍເນາະ ເພາະວ່າໃຜເປັນຜູ້ປະ ຜູ້ ຫຼືວ່າເຈົ້າເອງຢາກປະເມືອເອງ ຫຼືວ່າທາງເມຍ? ກະທາງເມຍໃຫ້ເຮົາເມືອເນາະ ເຮົາກະເລີຍເມືອຕອນນັ້ນນະ. ເມຍວ່າປະ. ແມ່ນ. ເປັນຫຍັງຈຶ່ງວ່າປະ ຜິດອີ່ຫຍັງເພິ່ນ ໄປຫຼິ້ນໄປທ່ຽວບໍ່ ກັນບໍ່ ພີ່ນ້ອງເອີຍເນາະ ຜູ້ຍິງຜູ້ຍາເພິ່ນກະ ມັນກະຕ້ອງມີຕົ້ນປາຍສາເຫດ ກ່ອນຊິໄລ່ຊິຢ່າຮ້າງ ເອີ້ນວ່າຊິເບື່ອ ຫຼືວ່າເບື່ອໜຶ່ງ ເອີ້ນວ່າໜຶ່ງຄອບຄົວ ເອີ້ນວ່າມີການບໍ່ຖືກບໍ່ຕ້ອງ ພີ່ນ້ອງເນາະ ການໄປຫຼິ້ນໄປທ່ຽວບໍ່ ເປັນແນວໃດ ລູກເມຍບໍ່ມັກ ເຮົາເຮັດບາງທີກະ ອັນນັ້ນກະມີເນາະ ສອງ ບໍ່ເຂົ້າກັນກັບພໍ່ເຖົ້າແມ່ເຖົ້າເນາະ ແລ້ວຍາດຕິພີ່ນ້ອງກໍມີເນາະ ເລື່ອງຄວາມຮັກຄວາມຮັກນະ ຈັ່ງວ່າແຍກຍ້າຍກັນໄດ້ເນາະ ຄືວ່າຊີວິດຄູ່ ສາມນີ້ກໍຄື ຝ່າຍໃດຝ່າຍໜຶ່ງ ເອີ້ນວ່າແບບບໍ່ມັກບໍ່ຮັກກັນແລ້ວເນາະ ຈັ່ງແຍກຍ້າຍກັນໄດ້ເນາະ ບໍ່ແມ່ນວ່າປຶບປັບປະຢ່າຮ້າງກັນເລີຍ ບໍ່ແມ່ນເດ້ພີ່ນ້ອງເນາະ ເຈົ້າກໍຊິຮູ້ເນາະ. ໂດຍ. ຍ້ອນຫຍັງຈັ່ງວ່າເພິ່ນໄລ່ໜີ? ວ່າເຮົາຫຼິ້ນເຮົາກິນນີ້ແຫຼະ ຫາເງິນຄຳບໍ່ທ່ວງບໍ່ທັນນະ. ຫາເງິນບໍ່ທ່ວງບໍ່ທັນ ເຮົາຫຼິ້ນເຮົາກິນ. ເພິ່ນເວົ້າກໍຖືກບໍ່? ກະ ເຮົາກະມີບາງເວລາຄືກັນນະ ຕອນນັ້ນ ບໍ່ໄດ້ຫຼິ້ນຕະຫຼອດຄືໝູ່ເນາະ. ແຕ່ເພິ່ນບໍ່ມັກເນາະ. ຄັນບໍ່ ເພິ່ນບໍ່ມັກ. ແຕ່ວ່າ ເອົາ ບັດກ່ອນຊິ ເພິ່ນຊິປະ ເພິ່ນວ່າຈັ່ງໃດເອົາ? ເພິ່ນກໍມີແຕ່ວ່າປະອັນນັ້ນວ່າ. ປະ ບໍ່ມັກ. ບໍ່ມັກ. ແບບວ່າບໍ່ມັກ ຫຼືວ່າປະຊື່ ວ່າປະນີ້ແຫຼະ ແບບວ່າເຮົາບໍ່ຟັງຄວາມເພິ່ນ. ແບບບໍ່ມັກ. ແມ່ນ. ບໍ່ມັກ ບໍ່ມັກເລີຍ ເບື່ອນີ້ບໍ່ ໃດໆ? ເພາະມັນມີສອງ ມີສາມຢ່າງພີ່ນ້ອງເນາະ ໜຶ່ງ ສອງຜົວເມຍເບື່ອກັນ ກໍປະຢ່າຮ້າງກັນ ແບບໄປກັນບໍ່ລອດນະພີ່ນ້ອງເນາະ. ຢູ່ນຳກັນແລ້ວມັນມີຜິດມີຖຽງກັນຕະຫຼອດ ເກີນແຕ່ເອົາກັນມານີ້ຜິດກັນເລີຍຕະຫຼອດພີ່ນ້ອງເນາະ. ມັນຢູ່ແລ້ວບໍ່ມີຄວາມສຸກ ຄືວ່າອັນນັ້ນຄືວ່າມັນ ຄວາມຮັກທີ່ບໍ່ໄດ້ຈູນຫາກັນ ຄືວ່າບໍ່ເຂົ້າໃຈກັນ ມັນກໍເລີຍວ່າເບື່ອກັນເນາະ. ແນວນັ້ນແມ່ນບໍ່? ແມ່ນ. ທາງເພິ່ນນີ້ ທີ່ບ່າວນົງສຳພາດນີ້ ເພິ່ນນີ້ຊິບໍ່ເບື່ອເມຍເນາະ ຍັງມັກເມຍ ແຕ່ວ່າເມຍນີ້ ກໍເຮົາກໍບໍ່ຮູ້ເບື້ອງນັ້ນເນາະ ມັກຮັກເຮົາກໍບໍ່ຮູ້ ແຕ່ວ່າເຂົາຖິ້ມແລ້ວແມ່ນເນາະ. ເຂົາບໍ່ເອົາແລ້ວແມ່ນບໍ່? ແລ້ວເຂົາວ່າບໍ່ເອົາແລ້ວ. ຕອນນີ້ເຂົາກໍວ່າບໍ່ຮັບເຮົາແລ້ວ. ວ່າແຕ່ຕອນນີ້ເລີຍ ເຂົ້າຂ້າງຕົວເອງຕະຫຼອດບໍ່ໄດ້ ພີ່ນ້ອງເອີຍເນາະ. ວ່າຮັບກໍເຮົາໄດ້ໄປເສຍໃຫ້ເຂົາໃໝ່ນະ ຈັ່ງວ່າໄດ້ຄືນ. ການເສຍກໍເປັນໄປບໍ່ໄດ້ພີ່ນ້ອງເນາະ. ແຕ່ເພິ່ນນີ້ທີ່ບ່າວນົງວ່າແຕ່ກັບບ່າວຕຽງພຸ້ນແຫຼະພີ່ນ້ອງເນາະ ແຕ່ບ່າວຕຽງລົງມາແຕ່ແລກໆ ຕອນນັ້ນເຫຼືອວ່າຊິປະກັນ ແຕ່ເພິ່ນປະກັນຫຼາຍເທື່ອເດ້ພີ່ນ້ອງ. ແຕ່ເອົາກັນມາຈັກເທື່ອແລ້ວ? ກະເທື່ອທີສີ່ ໂອ້ ເທື່ອທີສາມ ທີສີ່ນີ້ແຫຼະ. ທີສີ່ວ່າຕິ ມັນໄປກັນບໍ່ລອດດອກພີ່ນ້ອງ. ນີ້ຄັນສົມມຸດເດີ ຄືອ້າຍວ່າ ສົມມຸດຈະເອົາກັນອີກນີ້ ຄືເກົ່າອີກແມ່ນບໍ່? ເພາະວ່າໄດ້ໄປນີ້ຕ້ອງໄດ້ຂໍໃໝ່ອີກເດ້ພີ່ນ້ອງເອີຍ. ຕ້ອງໄດ້ຂໍຊ້ຳຂໍໃໝ່ຫັ້ນແຫຼະ. ແມ່ນຢູ່ເມຍຜູ້ເກົ່າ ແຕ່ວ່າເຮົາໄປ ເຮົາອອກແລ້ວກະມັນເປັນຜູ້ອື່ນແລ້ວ. ຖ້າເຈົ້າຊິເອົາຕໍ່ ຕ້ອງຂໍໃໝ່ ແຕ່ວ່າຂໍຫຼາຍບໍ່ຫຼາຍກະ ເຮົາບໍ່ມີຫັ້ນນະ ມັນກະຫຼາຍແຫຼະສ່ຳນັ້ນ. ແຕ່ວ່າຄັນຊິຢູ່ນຳກັນເລີຍບໍ່ ບ່າວນົງຄິດວ່າມັນໄປກັນບໍ່ລອດພີ່ນ້ອງເນາະ. ຜູ້ໜຶ່ງອົດໄດ້ ແຕ່ວ່າຜູ້ໜຶ່ງຕ້ອງ ມັນກໍອົດໄດ້ແຄ່ນີ້ແມ່ນບໍ່? ຄັນເວົ້າໄປເລີຍກະຜູ້ໜຶ່ງອົດບໍ່ໄດ້ ຜູ້ນັ້ນບໍ່ໄດ້ກະຄືເກົ່າເນາະ ແຍກຍ້າຍກັນຄືເກົ່າ. ກໍເລີຍວ່າມາຢູ່ນຳບ່າວນົງບັດນີ້ ເອົາໜີ້ມານຳພ້ອມພີ່ນ້ອງບາດ ຕິດໜີ້ບາດນີ້ເພິ່ນຊິຫາເງິນກໍບໍ່ໄດ້ພີ່ນ້ອງ ຕິດໜີ້ກໍປະມານຢູ່ 40,000 50,000 50,000 ຫ້າຫົກ 30 50,000 ພີ່ນ້ອງເອີຍ ຕິດໜີ້ 50,000 ດຽວນີ້ 50,000 ບາດ ຊິຫາມາແຕ່ໃສບາດນີ້? ກໍບໍ່ຈັກຄືກັນຕອນນີ້ ຍັງຄິດບໍ່ອອກເລີຍ. ໜີ້ກໍໜີ້ນອກລະບົບພີ່ນ້ອງເນາະ ຈັກມື້ໃດໝູ່ຊິມາ ຊິຢຸດອີ່ຫຍັງບາດ ຊິມີຫຍັງໃຫ້ໝູ່ເນາະ ຍັງອີກບໍ່ດົນເດ້ພີ່ນ້ອງເອີຍເນາະ ເດືອນ 4 ເດືອນ 5 ນີ້ ຊິຫາມາແຕ່ໃສ? ໂດຍບ່າວນົງວ່າບໍ່ມີທາງຊິໄປເດ້ ຊິໄປໄທກະຊິຫາເງິນແລ່ນໃບກໍບໍ່ມີເງິນບາດນີ້ ເອົ້າ ຊິໄປທຳງານຢູ່ໄທກໍບໍ່ມີ ຄືຫັ້ນແຫຼະ ບ່າວສາຍເພິ່ນກໍຍັງມາພີ່ນ້ອງເນາະ ໄປຢູ່ໄທກໍເປັນຫຍັງມານະ ລ້ຽງຕົວເອງຍັງບໍ່ກຸ້ມຫັ້ນນະ ໄປຢູ່ໄທກໍ ອັນນີ້ກໍຄືກັນ ເລີຍວ່າບ່າວນົງໃຫ້ໄປຖ່າຍຄລິບກັບບ່າວນົງເນາະ ໄດ້ 10 ຫຼຽນ 20 ຫຼຽນ ກະແລ້ວແຕ່ຄວາມສາມາດຂອງເພິ່ນຫັ້ນແຫຼະ ກໍເລີຍວ່າບ່າວນົງຕັ້ງຊ່ອງໃຫ້ເພິ່ນພີ່ນ້ອງ ແລ້ວກະລົງຄລິບນີ້ຢູ່ຊ່ອງເພິ່ນ. ໂດຍ. ກະມີແຕ່ໄປນຳອ້າຍກໍໄດ້ຫັ້ນແຫຼະ ໂດຍ ວ່າຊິໄດ້ບໍ່ ບໍ່ຮູ້ພີ່ນ້ອງເນາະ ບ່າວນົງກະບໍ່ໄດ້ວ່າໄດ້ດອກເງິນຢູ່ທອງຢູທູບມາຫຼາຍ ແຕ່ວ່າພໍໄດ້ຊື້ໄປໄດ້ເປັນໜ່ວຍຊື້ພີ່ນ້ອງເນາະ ແລ້ວກະແບ່ງໄປຊ່ອຍຄົນ ຫັ້ນແຫຼະ ຊ່ວຍເຫຼືອຄົນ ເພາະເຮົາໄປເຮົາກໍຕ້ອງຊື້ນ້ຳມູກນ້ຳມັນ ຫາກິນຄ່າຢາກແມ່ນບໍ່? ແມ່ນ. ມັນໃຊ້ຫຼາຍຢ່າງຫັ້ນນະ ແກ້ເວົ້າຫັ້ນແຫຼະເວີຍ ເປັນຢູ່ບໍ່? ບໍ່ທັນເປັນປານໃດລະ ບໍ່ເຄີຍຫຼິ້ນນະ. ບໍ່ເຄີຍ ບໍ່ເຄີຍຫຼິ້ນໂທລະສັບ ມີໂທລະສັບຢູ່ບໍ່? ຊ່ວງກໍມີຢູ່ ແຕ່ບໍ່ສູ່ໄດ້ຫຼິ້ນນະ. ບໍ່ ດຽວນີ້ມີໂທລະສັບຊິຖ່າຍຄລິບບໍ່? ດຽວນີ້ຫັ້ນບໍ່ມີແລ້ວ ບໍ່ມີ. ຕ້ອງໄດ້ເອົາໂທລະສັບບ່າວນົງພີ່ນ້ອງບາດນີ້. ຖ້າໄປກັບບ່າວນົງເອົາໂທລະສັບຕົວນີ້ແຫຼະ ຖ່າຍແລ້ວເອົາລົງ. ບ່າວສາຍຍັງມີນ້ອຍໆເດ້ ບ່າວສາຍກໍຕົວນ້ອຍຫັ້ນ ໃສ່ຕົວນັ້ນແຫຼະ ບ່າວສາຍກໍ ໄມ້ກໍບໍ່ໄດ້ ບ່າວສາຍກໍຕ້ອງເອົາໄມ້ບ່າວນົງຫັ້ນແຫຼະ ປ່ຽນກັນຢູ່ຫັ້ນແຫຼະ. ບັດນີ້ຊິໄປສາມອ້າຍນ້ອງ ພີ່ນ້ອງເນາະ ບ່າວຕຽງໄປສອງອ້າຍນ້ອງ ບ່າວຕຽງ ບ່າວລີ ບ່າວນົງນີ້ ບ່າວນົງ ບ່າວຊາຍ ບ່າວມິກເພິ່ນເນາະ. ໂດຍ ບ່າວມິກ ມິກ Channel ພີ່ນ້ອງເນາະ ຝາກໄປຕິດຕາມແດ່ເດີພີ່ນ້ອງ. ໄດ້ລູກນຳກັນຈັກຄົນ ຢ່າຫ່າງ? ກໍໄດ້ສອງຄົນ. ໂອ້ຍ ສອງຄົນພີ່ນ້ອງເນາະ. ຜູ້ທີໜຶ່ງຈັກປີ? ຜູ້ໜຶ່ງຈັກຂວບ? ຜູ້ທີໜຶ່ງກໍ 3 ປີ 11 ເດືອນ. 3 ປີ 11 ເດືອນ. ຜູ້ທີສອງນີ້? ຜູ້ທີສອງນີ້ກໍສ່ຳເດືອນປາຍນີ້ລະ ເດືອນໜຶ່ງນີ້. ເດືອນໜຶ່ງ. ເດືອນໜຶ່ງ ເດືອນປາຍ. ອີ່ຕົ້ນ ອີ່ຕົ້ນຍັງດອກພີ່ນ້ອງເອີຍເນາະ ບ່າວນົງ ຄືເພິ່ນດຽວນີ້ນີ້ ອີ່ຕົ້ນຫຍັງ ອີ່ຕົ້ນລູກເດ້ນີ້ ພີ່ນ້ອງເອີຍ. ບໍ່ແມ່ນວ່າຫຍັງດອກ ເຮົາຢ່າຫ່າງກັນໄປ ສ່ອງຂຶ້ນວ່າ ຜູ້ໃຫຍ່ນີ້ບໍ່ເຂົ້າໃຈດອກ ແຕ່ວ່າເດັກນ້ອຍຫັ້ນນະ ເດັກນ້ອຍເພິ່ນພີ່ນ້ອງ ຄືບ່າວນົງນີ້ຕົ້ນຫຼານຫັ້ນ ເກີດມາເຫັນໜ້າພໍ່ ເກີດມາບໍ່ທັນເຫັນຊ້ຳ ເດືອນໜຶ່ງ ບໍ່ທັນ ແນວບໍ່ທັນເຫັນຊ້ຳແມ່ນບໍ່? ເຫັນແລ້ວບໍ່? ຍັງແຫຼະ. ຍັງບໍ່ທັນເຫັນໜ້າພໍ່ ແຕ່ພໍ່ກໍໜີ ພີ່ນ້ອງເອີຍເນາະ ພໍ່ກໍເລີຍບໍ່ໄດ້ຢູ່ນຳ. ແຕ່ວ່າໄປຢ້ຽມໄປຢາມໄດ້ບໍ່? ໄດ້ພີ່ນ້ອງເນາະ ຖ້າມີງົບມີເງິນລ້ຽງເກືອໄດ້ພີ່ນ້ອງ ແຕ່ວ່າກໍຄືເຫັນຫັ້ນແຫຼະພີ່ນ້ອງເນາະ ຄອບຄົວບ່າວນົງບໍ່ໄດ້ຮັ່ງບໍ່ໄດ້ມີພີ່ນ້ອງເນາະ. ເຫັນວ່າເຮືອນທີ່ບ່າວຕຽງໄປຖ່າຍ ເຮືອນແຕ່ພຸ້ນ ທີ່ບ່າວນົງຍັງຢູ່ພຸ້ນ ເຮັດນຳກັນ ຫາຄົນລະ 10 ລະ 20 ເຮັດ ແຕ່ບໍ່ມີດິນນາ. ຕອນນີ້ເຮົາທຸກພີ່ນ້ອງເນາະ ດິນນາຊິເຮັດ ເຂົ້າຊິກິນບໍ່ມີ ຕ້ອງໄດ້ເຮັດນຳເຂົາພີ່ນ້ອງເນາະ ກໍເລີຍວ່າທຸກເທົ່ານັ້ນພີ່ນ້ອງເອີຍເນາະ. ມີແຕ່ຕັ້ງໃຈແຫຼະ ໄປຖ່າຍ ຂີ່ລົດນຳບ່າວຊາຍເອົາ ຖ່າຍຄລິບ ກໍແລ້ວແຕ່ຄວາມສາມາດເຮົາແຫຼະ ອັນໃດບໍ່ເປັນ ອັນໃດເວົ້າບໍ່ໄດ້ກໍມາຖາມອ້າຍພີ່ນ້ອງເອີຍເນາະ ຖາມບ່າວນົງຫັ້ນແຫຼະ ບ່າວນົງກໍແນະນຳວິທີເວົ້າ ວິທີວ່າ ເວົ້າຈາເວົ້າໂດຍ ໜຶ່ງ ການເປັນສາຍ ຢາກເຂົ້າມາເປັນຢູທູບເບີສາຍບຸນ ເຮົາຕ້ອງມີຄວາມສຸດຈະລິດເດີ ຊື່ສັດ ເຫັນບໍ່? ໂດຍ. ຕ້ອງຕົງໄປຕົງມາ ຈັກບໍ່? ເຮັດຄືເຮັດ ຄັນວ່າເຮັດຄືເຮັດ ມັນຕ້ອງ ເພາະເພິ່ນນີ້ບໍ່ມີຄອບຄົວພີ່ນ້ອງເອີຍເນາະ ໄປໃສໄດ້ບາດນີ້ນະ ເພິ່ນນະ ແຕ່ວ່າເຮົາຕ້ອງຍຸຕິ ຄືນະ ຢູ່ໃນສິນກິນໃນທຳຫັ້ນແຫຼະ ຄືອ້າຍເວົ້າ ຊ້ຳຊິຜູ້ໃຫຍ່ເພິ່ນຊິແນມເຫັນ ທາງ FC ຊິແນມເຫັນ ຊິເຂົ້າຕິດຕາມເຮົາ ແມ່ນເລື່ອງງ່າຍໆ ພີ່ນ້ອງເອີຍເນາະ. ຄືບ່າວຊາຍນີ້ຜ່ານແລ້ວ ເພາະວ່າບ່າວນົງເອົາຊ່ອງບ່າວຊາ ບ່າວນົງນີ້ແຫຼະໃຫ້ເພິ່ນ ຊ່ອງຕົວນັ້ນ ແຕ່ວ່າຊ່ອງເກົ່າຫັ້ນກະຜ່ານ ແຕ່ວ່າມັນອີເມວອັນດຽວເນາະ ບ່າວນົງລືມ ຄັນບອກເອົາໃຫ້ບ່າວຫຼານີ້ ບ່າວມິກເພິ່ນນີ້ກໍໄດ້ແລ້ວເດ້ ຜ່ານແລ້ວເນາະ ມີແຕ່ເກັບແຕ່ຫຼຽນ ແຕ່ວ່ານີ້ຫັ້ນໃຫ້ບໍ່ໄດ້ບັດນີ້ພີ່ນ້ອງເອີຍເນາະ ຕ້ອງໄດ້ຕັ້ງໃໝ່ ແຕ່ກໍບໍ່ຍາກດອກ ໄປລຸ້ນຜູ້ເຈົ້າມັນງ່າຍແດ່ ມີແຕ່ມີຄວາມພະຍາຍາມຫັ້ນແຫຼະ ແມ່ນບໍ່? ໂດຍ. ເຮັດໃດເຮົາກໍ ເຮົາໄດ້ເດີນໜ້າແລ້ວ ແມ່ນບໍ່? ເດີນໜ້າແລ້ວເຮົາຊົງສູ້ ບໍ່ມີຫຍັງດອກທີ່ເຮົາຊິເໜືອຄວາມພະຍາຍາມເຮົາ ເຮົາຕ້ອງສູ້ ຖ້າວ່າຮັກລູກ ເຮັດຫຍັງເນາະ ຄືເມຍນີ້ເພິ່ນບໍ່ຮັກແລ້ວ ເພິ່ນຈຶ່ງປະ ແມ່ນບໍ່? ມີແຕ່ວ່າເຮົາຮັກລູກນີ້ ເຮົາຕ້ອງສູ້ ແມ່ນບໍ່? ໄດ້ເງິນໄດ້ຄຳ ເຮົາຢາກແບ່ງ ຢາກລ້ຽງຢາກເກືອ ແລ້ວແຕ່ເຮົາ ຕອນນັ້ນ ແມ່ນບໍ່? ເບິ່ງແຍງເພິ່ນຈົນເພິ່ນໃຫຍ່ ແລ້ວແຕ່ເຮົາ ພີ່ນ້ອງເອີຍ ຕອນນັ້ນ ຄືບ່າວນົງກໍບໍ່ໄດ້ວ່າຄືນ້ອງ ແຕ່ວ່າໄດ້ຕັ້ງໃຈແຫຼະ ຫາເງິນຫາຄຳບາດ ຊິໄປໄທກໍບໍ່ໄດ້ແຫຼະ ຈະຊິແລ່ນກໍມັນຫຼາຍເດ້ ເສຍຫຼາຍ ຖາມເດ້ ເບົາສາຍເທົ່າໃດ ໄປບໍ່ໄດ້ ບໍ່ມີເງິນນະ ຊິໄປໄທກໍ ເບົາສາຍໄປນີ້ກໍໝົດຈັກເທົ່າໃດແລ້ວພີ່ນ້ອງເອີຍ ເປັນໝື່ນສອງໝື່ນພຸ້ນ ເຮັດໃບຫັ້ນ 20,000 10 ປາຍລ້ານ ຂໍໂທດຂໍອະໄພພີ່ນ້ອງ ເປັນຫວັດເປັນໄອ ມີຕັ້ງໃຈແຫຼະ ໄປກັບບ່າວຊາຍ ຂີ່ໄປ ໂດຍ ນ້ຳມັນຕື່ມເນາະ ກິນປະຢັດ ບ່າວນົງກະແມ່ນຊິເກັ່ງດອກ ບໍ່ມີໃຜເກັ່ງແລກໆເດີ ໃຫ້ຕັ້ງໃຈໝົດຫັ້ນແຫຼະ ຄືບ່າວຊາຍກັບເພິ່ນກະເລີ່ມຄ່ອຍ ປັນ ພີ່ນ້ອງເອີຍ. ພີ່ໄດ້ມານັ່ງຊະ ເຫັນຢູ່ບໍ່? ມືດແດ່ ພີ່ນ້ອງເອີຍເນາະ ມັນບໍ່ແຈ້ງປານໃດ. ຄືບ່າວຊາຍນີ້ຜ່ານແລ້ວ ພີ່ນ້ອງເອີຍເນາະ. ໂດຍ ມີແຕ່ເກັບຫຼຽນ ເພິ່ນເກັບຫຼຽນແລ້ວກໍຖ້າແຕ່ພິນມາ ຖ້າພິນມາຍາມໃດກໍຈັ່ງວ່າ ພີ່ນ້ອງເອີຍເນາະ. ລໍແຕ່ພິນ ມີແຕ່ລໍແຕ່ພິນກັບ ຖ້າຊິສົ່ງຂໍພິນນີ້ຂໍບໍ່ໄດ້ ເພາະວ່າເພິ່ນຕ້ອງໄດ້ ຕອນນີ້ເກນມັນໃຫ້ເຖິງ 100 ຫຼຽນ ຈຶ່ງຂໍໄດ້ ເຖິງ 100 ຫຼຽນ ພີ່ນ້ອງເນາະ. ໂດຍ ເຈົ້າກໍຕ້ອງຖ່າຍຄລິບຫຼາຍໆ ບັດນີ້ ປະມານມື້ໜຶ່ງສອງສາມຄລິບຫັ້ນແຫຼະລົງ ໃຫ້ມັນໄດ້ 100 ຫຼຽນ. ຕອນນີ້ກໍໄດ້ເທົ່າໃດ 30 ຫຼຽນ ພີ່ນ້ອງເນາະ ຍັງອີກ 70 ພຸ້ນແຫຼະ. ມີແຕ່ຈັ່ງຊັ້ນແຫຼະ ຂໍຂອບໃຈເພິ່ນເບິ່ງ ເປັນຢູ່ບໍ່? ເປັນຄລິບແລກ ລອງເບິ່ງ. ຂອບໃຈແດ່ເດີພີ່ນ້ອງ ບໍ່ວ່າຊິເປັນຝັ່ງໄທຝັ່ງລາວກະຂໍຕິດຕາມຮັບຊົມຊ່ອງບ່າວມິກ Channel ແດ່ເດີ ເພື່ອເປັນກຳລັງຈິດກຳລັງໃຈໃຫ້ໄດ້ທຳຄລິບຕໍ່ໜ້າ. ໂດຍ ຂໍຝາກກົດໄລ້ກົດແຊໃຫ້ແດ່ເດີພີ່ນ້ອງເອີຍ. ເປັນກຳລັງໃຈໃຫ້ເພິ່ນແດ່ ພີ່ນ້ອງເອີຍເນາະ. ເປັນກຳລັງໃຈໃຫ້ອ້າຍແດ່ເດີພີ່ນ້ອງ. ລູກຫຍັງເພິ່ນວ່າ ໃຫ້ນັ້ນເມືອເອື້ອຍເຈົ້າ ເພິ່ນວ່າ FC ກໍວ່າແມ່ນຫຍັງ ພໍ່ຮ້າງເມຍປະ ຄືວ່າເລີກກັນເນາະ ຢ່າຮ້າງກັນແຫຼະ ແຕ່ບໍ່ທັນຢ່າຮ້າງຕອນນີ້ ມີແຕ່ເລີກກັນ ເລີກກັນ ຢູ່ໃຜຢູ່ມັນເນາະ. ແຍກກັນໄປເຕີບໂຕ. ແມ່ນ ແຍກກັນວ່າຂອງໃຜຂອງມັນ ຖ້າວ່າເຮົາຢາກສ້າງຄອບຄົວໃໝ່ ມີແຕ່ເຮົາກໍໄປເຊັນສັນຍາ ເຊັນໃບຢ່າຮ້າງ ໃບຢ່າຮ້າງ ຈົບ ພີ່ນ້ອງເອີຍເນາະ. ແຕ່ວ່າຊິໃຫ້ມາຢູ່ນຳກັນນີ້ ມັນກະ ມັນຜິດກັນຫຼາຍຫັ້ນນະ. ຄືບ່າວນົງເວົ້າແຫຼະ ຈົນບ່າວນົງບໍ່ໄປເວົ້າຄວາມ ພີ່ນ້ອງເນາະ ບໍ່ໄປ ມັນແຕ່ເອົາກັນ ແຕ່ວ່ານີ້ ອົດຊື່ໆເດ້ພີ່ນ້ອງເນາະ ເພິ່ນອົດ ແຕ່ເຮົາ ເພິ່ນວ່າເພິ່ນອົດ ເອົາກັນປັບກໍອົດມາເທົ່າໃດປີ ຈັກປີສ້າງຄອບຄົວ? ອົດຫຼາຍປີແລ້ວ. 4 ປີປາຍ ເຂົ້າ 5 ປີນະ. 4-5 ປີພີ່ນ້ອງເນາະ ເພິ່ນວ່າອົດ. ຄັນບໍ່ອົດແຕ່ປີດຽວແຫຼະ. ແຕ່ວ່າເພິ່ນວ່າຄິດວ່າຊິຢູ່ນຳລູກຫັ້ນແຫຼະ ອີ່ຕົນລູກ ກໍຍ້ອນວ່າອົດຢູ່ນຳລູກວ່າ ແຕ່ວ່າໄປມາມັນກົດດັນເລີຍເດ້ພີ່ນ້ອງເອີຍເນາະ ຢູ່ຄູ່ມື້ຄູ່ເວັນມັນບໍ່ມີຄວາມສຸກຫັ້ນນະ. ເຮົາອົດຄົນດຽວ. ແມ່ນຢູ່ນຳເມຍ ແຕ່ວ່າຖ້າເຮົາບໍ່ມີຄວາມສຸກກໍຢູ່ຫຍັງບໍ່ໄດ້ພີ່ນ້ອງ. ແມ່ນມີລູກ ແຕ່ວ່າເຮົາຢູ່ກັບລູກແມ່ນຢູ່ມີຄວາມສຸກແມ່ນບໍ່? ແຕ່ວ່າມາເວົ້ານຳເມຍ ເມຍບໍ່ເວົ້ານຳກໍຄືເກົ່າພີ່ນ້ອງ ສ່ຳບໍ່ຢູ່ນຳກັນຫັ້ນນະ. ກໍເລີຍວ່າດີກວ່າ ເພິ່ນວ່າໄປເອງ ເພິ່ນວ່າ ໝູ່ໄລ່ ບໍ່ແມ່ນວ່າໄປເອງດອກ ໝູ່ໄລ່ຫັ້ນແຫຼະຈັ່ງໄປ ຄັນບໍ່ກໍຢູ່ຫັ້ນແຫຼະ. ສ່ຳຊິໄປນີ້ກໍດົນເຕີບແຫຼະ ນັ່ງຢູ່ຫັ້ນຈົນບໍ່ຈັກໝູ່ເວົ້າຈັກຫຍັງແຫຼະ ເພິ່ນວ່າ ຕາມເພິ່ນເລົ່າ. ແຕ່ວ່າເຮົາກໍຊິບໍ່ເວົ້າຫຼາຍໂຕນັ້ນເນາະ ບໍ່ພາດພິງເຖິງທາງຜູ້ທີ່ເພິ່ນຢູ່ທາງເມຍເພິ່ນຫັ້ນແຫຼະ ເມຍເກົ່າຫັ້ນແຫຼະ ກໍເຮົາບໍ່ຢາກໃຫ້ເວົ້າໄປເຖິງເພິ່ນເນາະ ເພິ່ນກໍບໍ່ຢາກໃຫ້ເສຍຫາຍເພິ່ນຫັ້ນແຫຼະ. ມີແຕ່ເວົ້າສ່ຳນີ້ກໍໄດ້ແລ້ວພີ່ນ້ອງເອີຍເນາະ. ປະຫວັດເພິ່ນກໍຄືແນວນັ້ນພີ່ນ້ອງເນາະ ຕາມທີ່ບ່າວນົງ ຄືວ່າຢ່າຮ້າງຫັ້ນແຫຼະພີ່ນ້ອງເນາະ. ເພິ່ນວ່າເລີກລາກັບເມຍມາຢູ່ນຳບ່າວນົງ ຢາກໄປຈັບກ້ອງຈັບຫຍັງເພິ່ນວ່າ ແຕ່ບ່າວນົງກໍວ່າມັນກໍບໍ່ຈຳເປັນເນາະ ການຈັບກ້ອງ ແຕ່ວ່າເພິ່ນມາກໍຈຳໃຫ້ນ້ອງໃຫ້ນຸ່ງເພິ່ນໃຫ້ໄປ ໃຫ້ເພິ່ນຖ່າຍເອົາເອງຊະພີ່ນ້ອງເນາະ. ບ່າວນົງກໍຊິຈັບກ້ອງ ມັນຊິມີເງິນມີຄຳພີ່ນ້ອງເນາະ ຊິໃຫ້ເພິ່ນອີກ ແມ່ນຊິມີເງິນນຳເງິນເດືອນແພງພີ່ນ້ອງເນາະ ຊິໃຫ້ເພິ່ນເລັກນ້ອຍກໍເປັນໄປບໍ່ໄດ້ນະ. ຄືບ່າວຕຽງຈ້າງນ້ອງເມກກໍແມ່ນນ້ອຍໆພີ່ນ້ອງ. ບ່າວນົງກໍບໍ່ ດີເພື່ອໃຫ້ເພິ່ນຖ່າຍຄລິບລອງເບິ່ງ ໃຫ້ມີເປັນຕົວເປັນຕົນຂອງຕົວເອງພີ່ນ້ອງເນາະ ວ່າເພິ່ນຊິສູ້ໄດ້ສ່ຳໃດຫັ້ນນະ. ແຕ່ບ່າວນົງກໍຊິພະຍາຍາມບອກສອນເພິ່ນຫັ້ນແຫຼະ ໃຫ້ມັນແບບນັ້ນແບບນີ້ ການເວົ້າການວ່າກໍເບິ່ງໃນຄລິບອ້າຍນຳແດ່ ເຫັນບໍ່? ໂດຍ ເບິ່ງຄລິບບ່າວຕຽງ ເບິ່ງຄລິບຫຼາຍໆຄລິບ ເຮົາເບິ່ງ ເຮົາການເວົ້າການວ່າ ເຮົາກໍເວົ້າໄປ ເຫັນບໍ່? ໂດຍ. ອ້າຍກໍບໍ່ເປັນດອກແລກໆ ພີ່ນ້ອງເອີຍເນາະ. ບ່າວນົງກໍຄືເຫັນ FC ຜູ້ເກົ່າໜ້າຊິເຫັນດອກ ບ່າວນົງເວົ້າແຕ່ແລກກໍ ຄາງກະໄຕກໍສັ່ນ ຍັງສັ່ນ ຍັງຫຍັງຫັ້ນແຫຼະ ເວົ້າຄືກະກະເນາະ. ສັ່ນແລກໆ. ບໍ່ມີໃຜດອກເກັ່ງມາແຕ່ເກີດເດີ. ໂດຍ. ສູ້ຊົນຫັ້ນແຫຼະ ມັນຕ້ອງມີຄວາມກ້າຫານ ເຂົາເຮັດໄດ້ ເຮົາ ຮົາກໍເຮັດໄດ້ນະ ຄືອ້າຍເວົ້ານະ ອ້າຍໄປເຫັນເບົາຕຽງເພິ່ນເຮັດໄດ້ ແນວໃດເຮັດໄດ້ ຢູ່ໃນສະໝອງນີ້ບໍ່ມີຈັກດີ້ນະ ການສຳພາດ ແຕ່ວ່າເພິ່ນເຮັດໄດ້ເລີຍ ເຮົາກໍເບິ່ງເພິ່ນເວົ້າເພິ່ນນັ້ນແຫຼະ ເບິ່ງເພິ່ນເວົ້າ ເພິ່ນເບິ່ງ ແລ້ວກໍໃນຄລິບເພິ່ນກໍເວົ້າຕາມເພິ່ນເວົ້າຫັ້ນແຫຼະ ຄ່ອຍເປັນຄ່ອຍໄປ ມັນກະເປັນ ພີ່ນ້ອງເອີຍເນາະ. ໂອເຄ ມີແຕ່ຊິຈົບຄລິບເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ໂດຍ. ໃຫ້ທາງເຈົ້າຂອບອົກຂອບໃຈແມ່ເພິ່ນທີ່ເຂົ້າມາຕິດຕາມ ພີ່ນ້ອງເນາະ. ລອງເປັນບໍ່? ກໍຂໍຂອບອົກຂອບໃຈທາງ FC ເພິ່ນເດີ ທີ່ເຂົ້າມາກົດຕິດຕາມໃຫ້ທາງ ໃຫ້ກຳລັງໃຈ ເປັນກຳລັງໃຈ ໃຫ້ບ່າວມິກ ໃຫ້ບ່າວມິກ. ໂດຍ. ໂດຍ. ສາທຸ. ສາທຸ. ໂອເຄ ພີ່ນ້ອງເອີຍເນາະ ບ່າວນົງກໍຝາກແດ່ເດີ ຝາກຊ່ອງທາງບ່າວມິກ Channel ແດ່ ພີ່ນ້ອງເອີຍເນາະ ຝາກໄປຕິດຕາມແດ່ ນ້ອງຊາຍບ່າວນົງແທ້ໆແຫຼະ ບ່າວນົງກໍຊິເອົານ້ອງຊາຍເອງແຫຼະ ເອີ້ນວ່າກ່ອນຊິຊ່ອຍເຫຼືອຄົນອື່ນ ກໍເຮົາກໍຕ້ອງເບິ່ງຄອບຄົວເອງ ທາງ FC ເພິ່ນວ່າ ກໍເລີຍວ່າບ່າວນົງດຶງນີ້ແຫຼະ ທາງນ້ອງຊາຍເອງນີ້ໄປນຳກັນເນາະ ຄ່ອຍເປັນຄ່ອຍໄປ ເພື່ອ ເອີ້ນວ່າແລ້ວແຕ່ຄວາມສາມາດຜູ້ໃດ ແຕ່ບ່າວນົງກະຊິແນະນຳວິທີແບບເວົ້າ ການເວົ້າ ການວ່າ ການວາງຕົວວາງໂຕ ການແຕ່ງໂຕອີ່ສັງຫັ້ນແຫຼະພີ່ນ້ອງ ໃຫ້ຜູ້ໃຫຍ່ເພິ່ນເບິ່ງ ເພິ່ນ FC ເພິ່ນທີ່ຕົ້ນສົງສານຕິດຕາມເຮົາຫັ້ນແຫຼະ ເພິ່ນກໍຢາກເບິ່ງພາບງາມໆ ແຕ່ວ່າທາງ ຈັ່ງໃດຈັ່ງໃດກະ ບ່າວນົງກໍເຊື່ອໝັ້ນເນາະ ທາງຜູ້ໃຫຍ່ FC ທາງບ່າວນົງ ເອີ້ນວ່າຄົງຊິ ເອີ້ນວ່າມີແຕ່ຜູ້ໃຈດີໃຈງາມພີ່ນ້ອງ ເຂົ້າມາຕິດຕາມເພິ່ນ ຂໍຂອບໃຈຫຼາຍເດີ. ເອົາ ຄລິບນີ້ທາງບ່າວນົງກັບນ້ອງໆ ທາງບ່າວຊາຍ ບ່າວມິກ ຂໍຈົບພຽງນີ້ກ່ອນ ພ້ອມພຽງນີ້ເນາະ ພົບພໍ້ກັນໃໝ່ຄລິບໜ້າເດີ. ຄລິບນີ້ກໍເປັນຄລິບແລກຂອງບ່າວມິກ ຝາກເປັນກຳລັງໃຈແດ່ເດີພີ່ນ້ອງເດີ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ ໄປ ບາຍບາຍ.